ໂຕໃຫຍ່ນີ້ ເຫຼືອງໆນີ້ ສອງໂຕນີ້ປີ້ງ ປີ້ງຕຳ ແລ້ວກໍກິນຕຳແຈ່ວກິນກັບພ້ອມ ແລ້ວກໍເຮັດເອາະປາແດກນີ້ ເອາະປາແດກກິນກັບຜັກຕັບຫຼາຍໆ. ກັບປາແດກນີ້ເຮົາປະສົມນ້ຳແລ້ວເດີ ທີເດັດ ທີເດັດ ໄຂ່ປາໄດໂນເສົາ. ໄຂ່ບໍ່? ມາຈັດໃຫ້ໄຂ່ ຕ້ອງມີຢູ່ແລ້ວນີ້ໄຂ່. ຂອງໂຕໂຕ້ວຽງຈັນເນາະ ນີ້ເມນູແລງມື້ນີ້ຂອງໂຕໂຕ້ກັບມະນຸດອ້ວນ. ນີ້ເຂົ້າແລງແລ້ວນີ້ ໄດ້ປາດຸກມາຫົກໂຕ ແຕ່ວ່າຕາຍໄປໂຕໜຶ່ງເນາະ ຍັງຫ້າໂຕ ປາດຸກນາໄຂ່ໆເລີຍ. ກິໂລໜຶ່ງ 60 ພັນ ຫຼືວ່າ 200 ບາດເນາະ ບໍ່ຄ່ອຍແພງປານໃດຊ່ວງນີ້ເນາະ ເພາະວ່າຍາມຝົນ ຊ່ວງນີ້ລະດູຝົນ ປາດຸກນາ ປາຫຍັງມັນກໍຈະຫຼາຍ ປາດຸກປາຄໍ່ເນາະ. ນີ້ເຮັດເປັນສອງເມນູເນາະ ຊິປີ້ງໂຕໃຫຍ່ນີ້ ເຫຼືອງໆນີ້ ສອງໂຕນີ້ປີ້ງ ປີ້ງຕຳ ແລ້ວກໍກິນຕຳແຈ່ວກິນກັບພ້ອມ ແລ້ວກໍເຮັດເອາະປາແດກນີ້ ເອາະປາແດກກິນກັບຜັກຕັບຫຼາຍໆເນາະ. ດຽວໂຕຂໍໃຊ້ເວລາປອກມັນກ່ອນ ແລ້ວກະມາເບິ່ງເລື່ອງວັດຖຸດິບເຮົາແດ່ເນາະ ມີຫຍັງແດ່ເນາະ. ຜັກລວກນີ້ຕ້ອງຫຼາຍໆ ກິນກັບອັນນີ້ກໍເອາະປາແດກ ເອາະປາດຸກນີ້ນະ ເນັ້ນເຄື່ອງຫອມນີ້ ເຄື່ອງຫອມທີ່ວ່າເຮົາໄປຂົ້ວນຳກັນນີ້ ເຜັດ ກະທຽມ ຫອມແດງ ຫົວສີໄຄ ຂ່າ ຕ້ອງໃສ່ຫຼາຍໆ ແຊບ ມັນຈຶ່ງຫອມ. ແລ້ວກະມະເຂືອນີ້ຂາດບໍ່ໄດ້ ມະເຂືອນີ້ເນາະ ນີ້ມະເຂືອ ໝາກເຜັດ ລູກໂດດ ເຮົາຊິເອາະໃສ່ກັນ ເອົາຄວາມຫວານຈາກມະເຂືອ ເອົາຄວາມມັນຈາກປາ ຄວາມຫອມ ຄວາມມັນຈາກປາເນາະ. ລໍເບິ່ງຊິອອກມາໜ້າຕາເປັນໃດ ຊິໜ້າກິນຂະໜາດໃດເນາະ. ດຽວອັນນີ້ໄປລວກກ່ອນເນາະ. ປາດຸກໂຕບັກໃຫຍ່ ໄຂ່ເຕັມທ້ອງ ມະນຸດອ້ວນມັກແນ່ນອນມື້ນີ້. ເມນູເຮົາສຸດຍອດ. ເຄື່ອງຫຼາຍໆ ລະຈຶ່ງບໍ່ຄາວນະ. ປາດຸກໄປພັກພ້ອມໆກັນເລີຍ. ຜັດໃຫ້ມັນຫອມ ທັງປາດຸກຫອມ ທັງເຄື່ອງນຳ. ໄຟອ່ອນໆເດີ ຜັດໄປເລື້ອຍໆ. ຄອບຄົວຫົວປາ ບໍ່ໄດ້ເຮັດອາຫານຢູ່ຄົວ 2 ເດືອນແລ້ວເນາະ ຄິດຮອດເຮືອນຄົວ ຄິດຮອດບັນຍາກາດເກົ່າໆ. ມື້ນີ້ກໍຝົນຕົກລິນຕອນແລງໆ ຫາກະຝົນ ຫາກະຝົນເມື່ອກີ້ເນາະ. ດຽວມາເບິ່ງບັນຍາກາດ ໂອ້ ຫອມໆເລີຍ ບໍ່ເປື່ອຍ. ປາດຸກນີ້ມັນຈະບໍ່ເປື່ອຍບໍ່ເລະເນາະ ເພາະວ່າເນື້ອມັນຊິແໜ້ນ. ເວລາເຮົາມາຜັດອັນນີ້ມັນກະບໍ່ເປັນຫຍັງ ໂອເຄເລີຍລະ. ມາ ອັນນີ້ນ້ຳປາແດກ ນ້ຳປາແດກທີ່ໂຕ້ເອາະໄວ້ແລ້ວເນາະ ທີ່ຕອງລົງໄປເນາະ. ຕອງພໍຖ້ວມ ພໍຖ້ວມມັນໜ້ອຍໜຶ່ງເນາະ ເພາະປານີ້ມັນສຸກໄວ. ເດ້ ແຄ່ນີ້ ບັດນີ້ກະລໍມັນຟົດຈັກໜ້ອຍ. ມະເຂືອມັກນະ ກະລົງເລີຍກະໄດ້ເນາະ ເພາະວ່າມັນສຸກໄວ ປານີ້ມັນເລະໄວເນາະ. ເບິ່ງເອົາມະເຂືອກັບລູກໂດດລົງໄປພ້ອມກັນເລີຍ ກະຈະເລັ່ງໄຟບັດນີ້ ຢາກໃຫ້ມັນເປັນກ້ອນເປັນກ້ອນຢູ່ນະ ເປັນຕອນເປັນຕອນເນາະ. ຖ້າມັນເລະ ມັນບໍ່ໜ້າແຊບ. ມັນຫວານດີແທ້ເດ້ ມະເຂືອນີ້ ໄດ້ຫຼາຍແຊບ. ເລັ່ງແກັສ ຄ່ຽວໃຫ້ປາດຸກສຸກ ປາດຸກສຸກແລ້ວກະໜ້າຈະໂອເຄເລີຍເນາະ. ສຸກພ້ອມກັນແມ່ນມະເຂືອກັບປາດຸກນະ. ນ້ຳຊິແຫ້ງໆຈັກໜ້ອຍ ຜັກເຮົາກະລວກແລ້ວ. ແຕ່ຈະໄປງົວປາແດກຄວາມເຄັມມີແລ້ວ ແຄ່ນີ້. ຄົນອີກໜ້ອຍ ບັດນີ້ເຮົາຈະບໍ່ຄົນເລີຍ ປະໃຫ້ນ້ຳນວດ ນວດໂຕມັນເອງ ເປື່ອຍໆເອງເນາະ. ແລ້ວກະເຮົາຈະເອົານີ້ຢອກໜ້າເດ້. ນ້ຳປາແດກນີ້ເຮົາປະສົມນ້ຳແລ້ວເດີ ທີເດັດ ທີເດັດ ໄຂ່ປາໄດໂນເສົາ. ເຮົາຈະເອົາຜັກພວກນີ້ ຜັກຂຽວອອກກ່ອນເນາະ ເຂົາເອີ້ນວ່າຜັກຂຽວ ມັນຈະສຸກໄວ. ນີ້ ສວຍງາມເລີຍ. ດຽວນີ້ຕົ້ມຄືນ ຂ່າອ່ອນ ໝາກແຂ້ງພ້ອມ. ໂອ້ ບໍ່ມີຍອດຜັກອັນນັ້ນເລີຍ. ໂຕຕ້ອງໝັກເນາະ ຜັກນະ ຜັກຕົ້ນເນາະ. ເປັນຈັ່ງໃດໜ້າຕາ ໜ້າກິນບໍ່ທຸກຄົນ? ໄດ້ແລ້ວເນາະ ປະມານນີ້ແຫຼະ. ມະເຂືອກໍຍັງເປັນຕ່ອນຢູ່ ນີ້ ພື້ນທ້ອງມັນ ຫົວມັນ. ໂອ້ຍ ມາເດີທຸກຄົນເດີ ໃຜຢາກກິນເອາະປາແດກ. ສູດໂຕໂຕ້ ໂອ້ຍ ເຂົ້າໜຽວຕຸ້ຍ ຜັກຍັດເຂົ້າໄປ ໂອ້ ຈ້ຳແຈ່ວ ສຸດຍອດທຸກຄົນ. ລົດຊາດກະເຄັມໆ ນົວໆ ເນາະ ຕາມດ້ວຍຫອມ. ໂອ້ ຫຼາຍແທ້ ເອົາ ເຮັດມາໝົດ ເຮົາກະໃສ່ໝົດນີ້ແຫຼະເນາະ. ປົກກະຕິນີ້ ຄັນແມ່ໂຕໂຕ້ນີ້ເຮັດ ລາວຈະແທບຈະບໍ່ໃສ່ປາເລີຍ ເອົາປາແດກແທ້ໆ ໃສ່ເລີຍເນາະ. ແຕ່ນີ້ເຮົາເອົາປາໃສ່ນຳ ມັນຈຶ່ງຊິແຊບ. ພ້ອມເສີບນະຄັບທຸກຄົນ ມາເດີ ມາເດີ ມາກິນຂອງແຊບນຳໂຕໂຕ້ເດີ. ເທເລີຍໂລດ ໂອ້ ລົ້ນ ລົ້ນຈານ ປະໂທ້ ໂອ້ຍ ເຮຍ ຕອນແຊບພ້ອມ. ໂອ້ ບໍ່ໄດ້ ບໍ່ໄດ້ ຫຼາຍໂພດ ໜ້າຈະໄດ້ຕ້ອງປ່ຽນຈານເນາະ. ປ່ຽນຈານກ່ອນເນາະ. ນັ່ງເຝົ້າປີ້ງປາ ຫິວເຂົ້າ ຍັງບໍ່ສຸກເທື່ອ. ນີ້ ຊູມມາເບິ່ງ ໜ້າກິນຂະໜາດໃດ. ໄຂ່ເຕັມໆ ພິກໃຫ້ເບິ່ງເນາະ. ນີ້ ເຫຼືອງໆ ເລີຍນີ້ ໂອ້ຍ ໜ້າກິນມາກ. ອີກຈັກໜ່ອຍເນາະ. ມັນເຍີ້ມໆ ໄຟອ່ອນໆ ຈ້ຳແຈ່ວເນາະ ຄຸຍຈ້ຳແຈ່ວ ຄຸຍປາ ນ້ຳລາຍເຮຍ. ຮຽບຮ້ອຍແລ້ວເນາະ ມາພ້ອມແລ້ວເດີ ພ້ອມກິນເຂົ້າພ້ອມກັນເນາະທຸກຄົນ. ປາດຸກ ອໍ ປາດຸກເປັນຕາມັນໆ ດີເນາະ. ມັນຊິອອກຫວານໆ ເຄັມໆ ນົວໆ ເນາະ. ມາກິນໄຂ່ເຕັມທ້ອງເລີຍ. ປີ້ງປາດຸກຂອງມະນຸດອ້ວນ ປາດຸກ. ສະບາຍດີ ສະບາຍດີ. ມື້ນີ້ມາເຈີກັບສອງພໍ່ລູກພາແຊບອີກແລ້ວ ກັບສອງເມນູເນາະ. ເຂົ້າແລງເຮົາມື້ນີ້ ມະນຸດອ້ວນມັກໃດ? ປີ້ງປາດຸກ. ເວົ້າແຮງແດ່ລູກ ໄມຢູ່ໄກ. ປີ້ງປາດຸກ. ປີ້ງປາດຸກຂອງໂປດບໍ່? ແມ່ນ. ມັກບໍ່? ກິນແຕ່ນ້ອຍຈົນໃຫຍ່ ໄປໂຮງຮຽນກໍຍັງກິນ ບ່າຍກິນຢູ່. ນະ ບ່າຍອີກ. ພຸ້ນນະ ຮູ້ວ່າບ່າຍອີກ. ປົກກະຕິຕອນຍັງນ້ອຍເອົາເຂົ້າບ່າຍໆ ຊີ້ ແລ້ວກະເຮັດແປໆ ແລ້ວກະເອົາເຂົ້າໃສ່ເນາະ ເອີ ເອົາປາໃສ່ ເອົາປາໃສ່ ກັບກັດກິນຍ່າງເລາະນຳຮ້ານ. ເອົ້າ ລຸຍເຮົາ ພູດພ່ຳທຳເພງ. ເອົາຕົວໃດກ່ອນລູກ? ເອົານີ້ເນາະ. ມັນຈະມີໄມ້ ດຽວປ້າຖອດໄມ້ອອກໃຫ້. ມີໄຂ່ພ້ອມເດ້. ໂອ້ຍ ເອື້ອຍຖອດອອກຫັ້ນລະ. ໜ້າຈະຖອດອອກແລ້ວເນາະ. ບໍ່ມີລະ. ອັນນີ້ແມ່ນອອກ ແມ່ນບໍ່? ແມ່ນ ອັນນີ້ອອກປາດຸກ. ອອກປາດຸກ ລູກເຫັນໄຂ່ຢູ່. ໄຂ່ລູກກິນກໍໄດ້. ເອົາເລີຍ ລູກມັກຕົວໃດນະ? ໂຕຂໍຕ່ອນເປ້ງໆ ກ່ອນເນາະ. ນີ້ ເປັນຈັ່ງໃດ? ກ້ອງມັນອາດຈະບໍ່ໂຟກັສເນາະ ເພາະວ່າ ຂໍອະໄພເນາະ. ລອງຊີມເບິ່ງກໍໄດ້ເດ້ ອັນນີ້ນະລູກ ອອກປາດຸກນະ. ໂດຍ. ມັນມັກ ອ້າຍລາຊາກໍຢູ່ໃກ້ໆ ນີ້ແຫຼະ ແຕ່ວ່າຈັກໜ່ອຍອ້າຍລາຊາເຂົ້າກ້ອງໄດ້ກໍມາກິນນຳກັນເນາະ. ໂຕກໍຊິສອນລູກກິນອາຫານລາວ ຫຼືວ່າກິນອາຫານລາວ ໂຕເປັນຜູ້ສອນເນາະ. ອາຫານອື່ນໆ ກະສອນຄືກັນ ແຕ່ວ່າຢ່າໃຫ້ລືມອາຫານລາວ ອາຫານປະເທດຕົວເອງເນາະ. ອາຫານບ້ານເກີດ ອາຫານບ້ານເກີດເມືອງນອນ ສະຖານທີ່ບໍ່ ຫຼືວ່າອີ່ຫຍັງຕ່າງໆ ວັດທະນະທຳຊີ້ເນາະ ຈະສອນໃຫ້ລູກທຸກຄົນເນາະ ບໍ່ໃຫ້ລືມ. ເອົາ ໄດ້ບໍ່? ໄດ້ບໍ່? ໄດ້. ໂອເຄ ກິນເຂົ້າເຊົ້າ ມະນຸດອ້ວນຕອນແລງນະ ຈະໄດ້ຈ່ອຍລົງ. ໂອເຄເນາະ ແຕ່ວ່າຖ້າມີຄົນຫຸງໃຫ້ນ້ອງເຂົາກໍກິນເນາະ ອຸ່ນໃຫ້ ນີ້ ຍ້ອຍເຊະໆ ຍ້ອຍເຊະໆ. ເອົາເລີຍລູກ. ມັນຕ້ອງເຂົ້າກັບຜັກ. ເອົາຜັກບໍ່? ເອົາ ມີ. ຜັກຂົມນີ້ຫວານເດ້. ຊີມເບິ່ງ. ຄືຜັກຂົມ ແຕ່ມັນຫວານ. ຜັກຂົມ ຜັກຂົມ. ອັນນີ້ໄຂ່ນະ ເພິ່ນເຫັນໄຂ່ ໄຂ່ປາດຸກ ບໍ່ວ່າໄຂ່ປາຫຍັງ ມະນຸດອ້ວນຊອບໝົດ. ແມ່ນ. ເອົາໄປ ອັນໃດແຊບໆ ປ້າເອົາໃຫ້ເດີ. ໂອ້ຍ ຍັງມີມະແລງມາກວນລາວຢູ່ດ້ວຍ. ມັນລັກເຂົ້າມາຕອນໃດບໍ່ຮູ້ ເຂົ້າຄຳໃຫຍ່ໆໂລດ. ໂອ້ ມາເປັນກ້ອນເລີຍເວີຍ. ຫວານດີ. ຄິດແກ້ມ. ລາວພື້ນບ້ານເຮົາ ແຕ່ລະເຂດ ແຕ່ລະແຂວງ ແຕ່ລະບ້ານ ແຕ່ລະເມືອງກໍບໍ່ຄືກັນ ການເຮັດຢູ່ເຮັດກິນ ການນຳສະເໜີ ບາງເທື່ອໂຕໂຕ້ອາດຈະເຮັດຜິດພາດຈາກບ່ອນອື່ນເນາະ ກະອາດຈະບໍ່ແມ່ນຄົນລະພື້ນທີ່ກັນຫັ້ນນະ ອາດຈະບໍ່ຄືກັນກໍເປັນໄປໄດ້. ເຂົ້າມາເບິ່ງກະຕິຊົມແນະນຳໄດ້ເນາະ ບ່ອນອື່ນກິນແນວໃດ ເຮັດແນວໃດ ໂຕໂຕ້ກໍຢາກຮູ້ຄືກັນ ວ່າວິທີການເຮັດອາຫານ ມັນກໍຫຼາກຫຼາຍເນາະ ສະໄຕ. ແຕ່ລະວັງກ້າງເດີລູກເດີ. ໂດຍ ແມ່ນຄວາມປາປາ ຜັກຫຸ້ມຫວານເດ້. ຫວານແມ່ນບໍ່? ແມ່ນ. ເຫັນບໍ່? ເຮີ້ຍ. ຜັກຫຸ້ມມັນຫວານ ຜັກປັອບອາຍຕະກີ້ນະ ເຂົາເອີ້ນປັອບອາຍກິນນີ້. ປັອບອາຍ. ປັອບອາຍ ຮູ້ວ່າແມ່ນຫຍັງ ປັອບອາຍ? ໂຕມີຄືອັນ ອີ່ຫຍັງເກາະ ຄືກະຕ່າຍຫັ້ນເດ້. ດຽວເດ້ ໂອ້ ມີໄມ້ ເຮົາເອົາໄມ້ ໂຕເອົາໄມ້ສຽບເນາະ. ໂອ້ໂຫ ນ້ອຍແທ້. ຫວັງວ່າຈະມີໄຂ່ເດີ. ເອົາ ຈິກຈັ່ງຊີ້ເລີຍ. ເອົາ ອັນນີ້ຕອນປາຊີ້ເລີຍ ຊັ້ນປາບໍ່ເຮັດໃຫ້ລູກຊິກິນຍາກ. ແມ່ນ. ເອົາ ເອົາ ໄຂ່ບໍ່? ມາຈັດໃຫ້ໄຂ່ ຕ້ອງມີຢູ່ແລ້ວນີ້ ໄຂ່. ໄຂ່ເປ້ງໆ. ອຸ້ຍ ເອົາ ໄຂ່ເຮຍ ເຕັມເລີຍ. ຫຶ? ເຕັມເລີຍ. ເຕັມ ເອົາ ໄວ້ນີ້ກ່ອນເນາະ. ໄວ້ໃຫ້ກ່ອນ. ເອົາ ໂຕໂຕ້ຂໍລອງປາຈັກໜ່ອຍນີ້ ປີ້ງກອບໆເດີ ກິນໄດ້ທັງກ້າງ. ລະວັງກ້າງເດີ ເບິ່ງ ກ້າງ ກ້າງອອກມາ ດຽວຫຍ້ຳບໍ່ໄດ້ ນີ້ ແຕ່ປາກິນໄດ້ ປາກິນໄດ້ ປາແຂ້ວດີ. ຫຍ້ຳບໍ່? ອູ້ ລືມ ມີແຈ່ວນຳ. ແຈ່ວບັກເຜັດ ຄຸຍ ໂອ້ ຄຸຍແຈ່ວຕ້ອງເຂົ້າຄຳໃຫຍ່ຈັກໜ່ອຍ ມັນຈຶ່ງແຊບ. ເຂົ້າຄຳນ້ອຍມັນບໍ່ຄັກເດ້ ຄຸຍແຈ່ວນະ. ຫຍັບເຂົ້າໄປຜັກນີ້ ຊັ້ນລະບໍ່? ອະລ່ອຍແມ່ນບໍ່? ແຊບເລີຍ. ແຊບ. ແຊບມາກ. ຫອມແລ້ວມຶງ ປາດຸກນາພ້ອມ ຊີ້ນແໜ້ນໆ. ເລືອກໂຕໃຫຍ່ໆໄດ້ປີ້ງ. ອັນນີ້ ມື້ນີ້ອີ່ມແນ່ນອນຕອນແລງ. ເອົ້າ ມື້ໃດບໍ່ອີ່ມມີນຳບໍ່? ອີ່ມທຸກມື້ຕົວະ. ອີ່ມທຸກມື້ແດ່ ບາງເທື່ອກໍບໍ່ອີ່ມ. ບາງເທື່ອກໍບໍ່ອີ່ມຫັ້ນ. ໂອ້ຍ ເປັນຫຍັງຄືບໍ່ອີ່ມ? ບໍ່ຮູ້ຄືກັນ. ເອົ້າ ປ້າບໍ່ກິນຫວາ? ບໍ່ແມ່ນ. ອ້າວ ມື້ອື່ນຕໍ່ໄປນີ້ແຫຼະຈະບໍ່ອີ່ມ. ເອົ້າ ຈູກັບແມ່ດາຈະບໍ່ອີ່ມ. ອີ່ມ ເຮົາກໍຈະຕ້ອງກິນເຂົ້າໃຫ້ມັນອີ່ມທຸກມື້ ຈຶ່ງມີແຮງເຮັດວຽກ ມີແຮງຮຽນໜັງສື ມີແຮງເຮັດຄລິບໃຫ້ FC ເບິ່ງ. ຫຍ້ຳເຖືກໝາກຫີນ ເຂົ້າມີໝາກຫີນ ມີຊັ້ນບໍ? ໝົດໄປເຄິ່ງໂຕລະ. ມາຕໍ່ ເມນູໃດກໍຢາກ. ມື້ນີ້ມີແຕ່ປາດຸກ. ກິນປາມັນດີມາກ ກິນປານີ້ມັນດີເນາະ. ປາທີ່ມະນຸດອ້ວນກິນແຕ່ນ້ອຍຈົນໃຫຍ່ນີ້ ຫຶ? ແມ່ນບໍ່ມີປາຫຍັງດອກ ມີແຕ່ປາດຸກ. ແມ່ນ ເອົາເນື້ອປາ ປາ ເອົາປາດຸກໃຫ້ລູກກິນນະ. ບາຍ ປີ້ງ ບາຍ ແຊບ. ບາຍ ໃຫ້ໄປໂຮງຮຽນ ລ່ອງລົດໄປ. ຕອນຂຶ້ນລົດໄປເນາະ ບ່າຍໆໜຶ່ງ ກິນນຳລົດໄປ ຈົນຮອດໂຮງຮຽນ ພໍດີໝົດ. ແມ່ນ. ບາງເທື່ອກໍບໍ່ເບິດ ໄດ້ຍັດເຂົ້າໄປຄຳໃຫຍ່ເລີຍ. ຍັດເຂົ້າໄປໃຫ້ມັນໝົດເລີຍ. ແມ່ນ. ປາໂທ້ ແຊບແຮງ. ແມ່ນ. ປາໂທ້ ຄຳນີ້ຈິ້ວ ມະນຸດອ້ວນ ຄຳນີ້ປາເລິກຫຼາຍ. ບໍ່ມີໃຜກິນໄດ້ແນ່ນອນ. ແຫ້ງ. ຂ່ານີ້ມັນບໍ່ງາມປານໃດວະ. ໂອ້ ໝົດ ຊິໝົດແລ້ວຈານໜຶ່ງ. ເກັ່ງຫຼາຍ ມັນກິນຜັກໃຫ້ພ້ອມ. ເວລານ້ອງໃຫຍ່ມາ ລູກກໍຈຶ່ງໄດ້ສອນນ້ອງໄດ້ ສອນນ້ອງຕໍ່. ໃຫ້ປ້າສອນລູກເນາະ ດຽວລູກກໍສອນນ້ອງຕໍ່ ບັດນີ້ນະ. ອາຫານມື້ນີ້ເປັນໃດ ໄດ້ເລື່ອງບໍ່? ໄດ້ເລື່ອງ. ໄດ້ເລື່ອງ. ໂອ້ ໄມ່ແຊບກໍໃຫ້ມັນບໍ່ຮູ້ໄປ ເພິ່ນວ່າເດ້. ລອງບໍ່ ອັນນີ້ລູກ ລອງບໍ່? ເອົາປາແດກແດ່. ເອົາປາແດກ. ກັບປາດຸກຄືກັນເດ້. ລອງຫວາ? ເອົາຄຳດຽວຊະ ຢ້ານເຜັດ. ຢ້ານເຜັດ ເພາະວ່າໃສ່ໝາກເຜັດເດ້. ເປັນໃດ ເຂົ້າໃສ່ ຕັກເຂົ້າໃສ່ ເອົາຜັກໃສ່ ເອີ ເຂົ້າໃສ່ອີກ. ເຄັມຫວາ? ເຄັມບໍ່? ເຂົ້າໃສ່ ຜັກໃສ່ ມັນຈຶ່ງບໍ່ເຄັມ. ນັ້ນ ມາບເຂົ້າໄປ. ອັນນີ້ໄດ້ບໍ່? ມັນແກ່ແລ້ວລູກ ເອົາຕົວໃໝ່. ໂອ້ ຜູ້ດຽວກິນເລີຍ ມະນຸດອ້ວນນີ້ ຜັກຫົມນີ້. ເອົາ ດຽວຕ້ອງ ກິນຄຳດຽວໜຶ່ງ ຜັກຫົມກິນ ແຕ່ຍັງບໍ່ໄດ້ກິນ. ແຊບບໍ່? ແຊບບໍ່ລູກ? ແຊບ. ກິນໄດ້ຢູ່ບໍ່? ມັນຫວານດີເວີຍ. ນະ ມັນຫວານເດ້ ອອກຫວານມະເຂືອເດ້ລູກ. ປ້າປ້າ ຍາມໃດໂຕແມ່ຄ່ອຍອອກ? ຍາມໜາວ. ຍາມໜາວ. ເພິ່ນມັກແຮງໂຕແມ່ ຫຼືວ່າລົດດ່ວນເນາະ. ຕອນນັ້ນຢູ່ຮ້ານກະຂາຍ. ແມ່ນ. ໂອ້ ເຂົ້າໝົດປັ້ນໜ້ອຍໜຶ່ງເລີຍເດ້ ແອບໜ້ອຍໜຶ່ງເລີຍເດ້ ທຳມະດາ. ເຂົ້າອີກບໍ່ລູກ? ຖ້າເຂົ້າໃສ່ອີກ. ກິນເຮົາຕ້ອງຮູ້ກິນ ກິນພໍໃຫ້ແບບອີ່ມໜ້ອຍໜຶ່ງ ເພື່ອເຮົາກິນໝາກໄມ້ໃສ່ ເພື່ອເຮົາກິນນ້ຳໃນ ຄືໂຕໂຕ້ບອກທຸກໆຄລິບເນາະ ນ້ອງໆ ໜູໆ ທັງຫຼາຍເນາະ ເຂົ້າມາເບິ່ງ ມີຜູ້ເດັກນ້ອຍກະໃຫ້ກິນພໍດີ ເພື່ອກະເພາະໄວ້ໜ້ອຍໜຶ່ງ ດຽວມັນຈະຢູ່ຍາກເນາະ. ປ້າປ້າຮູ້ບໍ່ ໝາກແຕງຈ້ຳນ້ຳຕານ ຈະລົດຊາດຄ້າຍໆໝາກໂມ. ໝາກແຕງຈ້ຳນ້ຳຕານ. ໂດຍ. ຄັດລົດຊາດໝາກໂມ ໃຜວ່າ? ລູກເຄີຍກິນແລ້ວ. ໂອ້ ແມ່ນບໍ່? ໜ້າເຮັດໃຫ້ປ້າກິນເບິ່ງເດີ. ໂດຍ. ມາ ສົ່ງທ້າຍກັບຄຳນີ້ເນາະ ໃຫ້ມະນຸດອ້ວນກິນຕໍ່ ຄລິບມັນຊິຍາວເກີນເນາະ. ປິດຄລິບໃຫ້ປ້າປ້າໄວ້ ຈ້ຳຄຳນີ້ແລ້ວປິດຄລິບໄວ້. ພໍດີມາຢາມມາ ເຫັນບໍ່? ແມ່ດາມາກິນຕາມຫຼັງເນາະ. ຍາຍປິດຄລິບເລີຍ. ເອົາກິນກ່ອນ ກິນກ່ອນ ຈ້ຳກ່ອນ ກັບໄຂ່ປາ. ອະລ່ອຍ ແຊບ ຜັກໃສ່ອີກ ໝົດແນ່ນອນຈານນີ້ທຸກຄົນເລີຍ ຂອງໂປດເພິ່ນຊະດ້ວຍ. ໄປ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອຕິດຕາມຊ່ອງໂຕໂຕ້ວຽງຈັນແດ່ເດີ ແລະຊ່ອງ ດານ້ອຍວຽງຈັນ. ສະບາຍດີ. ສະບາຍດີ. ບາຍບາຍ.